ປ້ອງກັນຄວາມສະຫງົບແຂວງວຽງຈັນ ຈັບຕົວກຸ່ມໄວໜຸ່ມ 27 ຄົນ ມົ້ວສຸມຢາເສບຕິດຢູ່ຮ້ານອາຫານ, ຫ້ອງຄາຣາໂອເກະ ມາສຶກສາອົບຮົມ. ປ້ອງກັນຄວາມສະຫງົບແຂວງວຽງຈັນ ລາຍງານວັນທີ 27 ສິງຫາ 2026 ວ່າ ໃນວັນທີ 30 ກໍລະກົດຜ່ານມານີ້, ເຈົ້າໜ້າທີ່ຕຳຫຼວດພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດປ້ອງກັນຄວາມສະຫງົບແຂວງວຽງຈັນ ໄດ້ລົງສົມທົບກັບປ້ອງກັນຄວາມສະຫງົບເມືອງເຟືອງ ແລະ ອົງການຈັດຕັ້ງບ້ານ ເຂົ້າກວດຄົ້ນຮ້ານອາຫານ ແລະ ຫ້ອງຄາຣາໂອເກະແຫ່ງໜຶ່ງ ຢູ່ບ້ານທາມ ເມືອງເຟືອງ, ເຊິ່ງເປັນສະຖານທີ່ເຄື່ອນໄຫວຄ້າຂາຍ ແລະ ມົ້ວສຸມເສບສິ່ງເສບຕິດປະເພດຢາສູບໄຟຟ້າ, ຄໍລາເຈນ, ຢາເຄຕາມິນ ແລະ ກາເຟແດນ. ຜ່ານການກວດຄົ້ນ, ສາມາດກັກຕົວຜູ້ກ່ຽວຂ້ອງທີ່ເຂົ້າມົ້ວສຸມໃນສະຖານທີ່ດັ່ງກ່າວໄດ້ທັງໝົດ 27 ຄົນ, ຍິງຫ້າຄົນ, ພ້ອມເຄື່ອງຂອງກາງຄໍລາເຈນ 11 ຖົງ, ຢາສູບໄຟຟ້າ 23 ອັນ, ກາເຟປະສົມແລ້ວເຄິ່ງຕຸກ, ເຄຕາມິນໜຶ່ງຖົງ, ພ້ອມທັງໄດ້ນຳຕົວພວກກ່ຽວມາທຳການສືບສວນສອບສວນ. ສ່ວນຜູ້ຄອບຄອງຂອງກາງ, ເຈົ້າໜ້າທີ່ໄດ້ສືບຕໍ່ດຳເນີນຄະດີຕາມລະບຽບກົດໝາຍ. ວັນທີ 31 ກໍລະກົດ, ເຈົ້າໜ້າທີ່ຈຶ່ງໄດ້ຈັດພິທີສຶກສາອົບຮົມພວກກ່ຽວ ໃຫ້ຮູ້ໄດ້ຜົນຮ້າຍ ແລະ ໄພອັນຕະລາຍຂອງສິ່ງເສບຕິດ, ທັງເປັນການຍົກສູງຄວາມຮູ້, ຄວາມເຂົ້າໃຈຕໍ່ການກະທຳສິ່ງທີ່ຜິດ, ພ້ອມທັງສ້າງຈິດສຳນຶກການເຄື່ອນໄຫວປະພຶດສິ່ງທີ່ດີ ແລະ ເກີດປະໂຫຍດຢູ່ໃນສັງຄົມ. ພາຍຫຼັງສຳເລັດການສຶກສາອົບຮົມແລ້ວ, ຖ້າຫາກພວກກ່ຽວບໍ່ຢຸດເຊົາ, ຍັງໄປຫຍຸ້ງກ່ຽວກັບສິ່ງເສບຕິດຄືເກົ່າ, ແມ່ນຈະໄດ້ປະຕິບັດຕາມລະບຽບກົດໝາຍຢ່າງເຂັ້ມງວດ. ທັງໝົດນັ້ນມອບໃຫ້ຜູ້ປົກຄອງນຳໄປສຶກສາອົບຮົມຂັ້ນຄອບຄົວຕື່ມອີກ.